ສະບາຍເດີພໍ່ພີ່ນ້ອງເດີ ມາກັບບ່າວສັກເດີ. ມື້ນີ້ບ່າວສັກອອກມາຫຼິ້ນເຮືອນໝູ່ ເພິ່ນຈະເຮັດບາບີຄິວນະ ເຮັດບາບີຄິວ. ໂອ້ ເຮືອນເພິ່ນກໍທາສີໃໝ່ເດ້ ເຮືອນ ມາຕອນນັ້ນເປັນແບບເຮືອນເກົ່າ. ໂອ້ ເພິ່ນທາສີໃໝ່ເລີຍນະບັດນີ້ ເພິ່ນຢູ່ຄົນດຽວເດີ ເຮືອນນະ ເຮືອນແຊມ. ຊວນອອກມາແຕ່ເຊົ້ານະ ມາເຮັດບາບີຄິວຢູ່ນີ້ ຢູ່ເຮືອນເພິ່ນ. ເຮືອນຫຼັງນີ້ເພິ່ນກໍເຊົ່າເທົ່າໃດ ເຊົ່າປະມານນັ້ນ 300 ບໍ່ 300 ດອນ 300 ດອນຕໍ່ເດືອນ. ເປັນເຮືອນເກົ່າ. ສີກໍທາໃໝ່ແລ້ວ ເບິ່ງມີສີມີສັນແດ່ບັດນີ້. ແຕ່ເກົ່າມາຕອນນັ້ນ ໂອ້ ແບບຄືເຮືອນເກົ່າຢູ່ ມັນກໍບໍ່ເກົ່າປານໃດດອກ. ຕົ້ນໄມ້ນີ້ກໍຫຼາຍຂຶ້ນນະ ຕົ້ນໄມ້ ເພາະບໍ່ມີຄົນຕັດເດ້ ມາຕອນນັ້ນແປນເດ້. ຕົ້ນໄມ້ນີ້ກໍຫຼາຍຂະໜາດບັດນີ້. ຕົວນັ້ນກໍຕົ້ນຂ່າເລີຍ ຕົ້ນ ບໍ່ແມ່ນຕິ ຄືຊິບໍ່ແມ່ນດອກ ໃບໃຫຍ່ໂພດ. ຕົວນີ້ກໍເປັນສວນຂອງເພິ່ນເບິດ ສວນເຮືອນເຊົ່າເດີ. ໂອ້ ໝາກມ່ວງນີ້ກໍເບິດແລ້ວ ໃກ້ຊິເບິດຍາມແລ້ວ. ມາຕອນນັ້ນເຕັມ ໝາກມ່ວງນີ້ເຕັມເລີຍນະ ແບບເຕັມເລີຍ. ມາເຮັດບາບີຄິວແຕ່ຕອນເຊົ້າໆເນາະ. ດຽວນີ້ກໍປະມານ 10 ໂມງ 10 ໂມງຢູ່ເມືອງລາວ ເປັນວັນອາທິດ ເປັນວັນອາທິດ 10 ໂມງຢູ່ເມືອງລາວ. ມາແຕ່ເຊົ້າ ຍ່າງໄປເບິ່ງບັກໝີ່ກ່ອນ ບັກໝີ່ຍັງຍ່າງພຸ້ນ. ຕົວນີ້ກໍເປັນເຮືອນຄົນຢູ່ນະ ບໍ່ເຫັນຜູ້ໃດອອກມາຈັກເທື່ອນະ. ເຮືອນຫຼັງນີ້ກໍຄືຊິບໍ່ມີຄົນ ຊິເປັນຈັ່ງໃດ. ໂອ້ ບັກມ່ວງຍັງຍ່າງເດ້ ບັກມ່ວງ. ແຊບ ບັກມ່ວງອັນນີ້ ເອົາໄປກິນກັບແຈ່ວນີ້ແຊບ. ບັກມ່ວງນີ້ແຫຼະເຂົາຂາຍ. ໂອ້ ຕຳໆກໍມີ. ໂອ້ໂຫ ພຸ້ນນະ ນີ້ຊິຕຳໆໄດ້ແລ້ວ ຕົວນີ້ກໍ ບັກໝີ່ນີ້ເບິດແລ້ວ ບັກໝີ່ມັນຫຼົ່ນເບິດແລ້ວ ມັນກາຍຍາມແລ້ວເດ້. ສວນເພິ່ນນີ້ຄືຊິໃຫ້ຄົນມາຕັດຫຍ້າບໍ່ ຄືຈັ່ງໃດບໍ່ຮູ້ນະ ບ່າວສັກກໍບໍ່ຮູ້ ວ່າເປັນເຮືອນເຊົ່າເອງເດ້. ໂອ້ ຍັງເຫຼືອຢູ່ບັກໝີ່ກະ ເຫຼືອສາມໜ່ວຍ. ໂອ້ ເຫຼືອແຕ່ສາມໜ່ວຍບັກໝີ່ ໜ່ວຍໜຶ່ງກໍຢູ່ສູງພຸ້ນ. ແລະເຮືອນຢູ່ເມືອງລາວນີ້ ເຮືອນແຕ່ລະຫຼັງແຕ່ລະຫຼັງແບບ ຄືແບບອັນ ແບບທຳມະຊາດເລີຍນະ ແບບທຳມະຊາດ. ອັນນີ້ກໍເປັນຕົ້ນມະຂາມນະ ມີຕົ້ນມະຂາມ ມີແຕ່ຕົ້ນໄມ້ນະ. ແຕ່ແບບຈະຊື້ເຮືອນ ແມ່ນຊື້ເຮືອນເປັນແບບນີ້ເລີຍດີ ມັນງາມແບບນີ້ ແບບງາມນະ. ເຮືອນຢູ່ເມືອງລາວກໍເປັນຈັ່ງຊີ້ແຫຼະ. ເຮັດຫຍັງດັງໄຟບໍ່? ນີ້ເດ້ ແກະເບິ່ງກ່ອນ ເປັນແຊບເດ້ບັດນີ້ ດັງ ເປັນແຊບບາບີຄິວບັດນີ້ ດັງໄຟເດ້ ດັງໄຟກໍເປັນເດ້. ຜູ້ນັ້ນເປັນແຊບກິນ ດັງໄຟກໍເປັນນະ. ເດີ ຈັ່ງຊີ້ແຫຼະ ເຕົາຢູ່ເມືອງລາວຈັ່ງຊີ້ແຫຼະ ເຕົາຢູ່ເມືອງລາວ. ບາບີຄິວກໍບາບີຄິວແຕ່ເຊົ້າໆເລີຍເນາະ ນີ້ຈັດເຕັມເລີຍ. ບັກນາວນ້ອຍໆແທ້ ບັກນາວ ເບິ່ງ ດຽວເບິ່ງບັກນາວນະ ສ່ຳໂປ້ມືນີ້ ນ້ອຍໆຄືກັນ ບໍ່ກວນເລີຍນະ. ບໍ່ຮູ້ມັນເປັນຫຍັງຄືວ່າໜ່ວຍໜ້ອຍແທ້ໆ. ອັນໃນຫຼາຍຂະໜາດເລີຍ. ໄປເບິ່ງໝາກສົ້ມໂອ ເພິ່ນກໍມີໝາກສົ້ມໂອເດ້. ມາຕອນບ່າວສັກກໍມາເກັບເອົາ. ມີໝາກສົ້ມໂອນຳອີກ. Hey, I'm renting that house over there. The one in the back. Oh, yeah? It's a two bedroom. For how much you pay for? I'm renting it out for 150 a month. Damn. Three mil. 150. Three mil. 150. No, yeah, I'm renting it out. The guy says he's gonna move in there. ເປັນເຮືອນເຊົ່າ. Like the second week. ໂອ້. Well, he haven't moved in there yet, so it's still there, but yeah. 3 million? Yeah, 3 million. Two bedroom house? Two bedroom, two bathroom. ເປັນເຮືອນເຊົ່າຕົວນີ້ນະ ເດືອນລະ 150 ແມ່ນບໍ່? ກຳລັງນີ້ແຫຼະ 150. ແຕ່ຜູ້ໃດມັກຢູ່ເຮືອນກໍໂອເຄເດ້ ເປັນຈັ່ງຊີ້ນີ້ ໂອເຄເດ້. ແຕ່ຜູ້ໃດແບບມັກຢູ່ເຮືອນ ຕົວນັ້ນກໍເປັນແບບຕາມທຳມະຊາດ ແຕ່ໄປເຊົ່າແບບໂຮງແຮມກັນ ເດືອນລະ 50 ເດືອນລະ 60 ນີ້ແຫຼະ. ແຕ່ແບບມາເຊົ່າສອງຄົນ ມັນກໍຫຼຸດ ໂອ້ ມັນກໍຖືກຢູ່ ແບບຢູ່ໄດ້ສອງສາມຄົນ. ໂອ້ ລາຄາມັນກໍໂອເຄໄດ໋ ແບບໂອເຄ ລາຄາມັນກໍ ພະຍາຍາມໄປເບິ່ງເຮືອນ ແຕ່ຊິວ່າລາຄາມັນກໍໂອເຄຢູ່ ແບບມາຢູ່ແບບສອງສາມຄົນນີ້. ໂອ້ ມີໝ່ອງຈອດລົດນຳອີກເລີຍ ເຮັດບາບີຄິວກໍໄດ້ຢູ່ນະ. 150 ສອງຫ້ອງນອນນີ້ແຫຼະ. ນີ້ເດ້ ມີກະລາຈອດລົດນຳອີກ ກວ້າງເລີຍ. ແຕ່ໄປເຊົ່າແບບມັນ ເຊົ່າໂຮງແຮມນີ້ກັນ ໝ່ອງບ່າວສັກຢູ່ກັນ 50 ປານໃດ ໄລ່ຄ່ານ້ຳຄ່າໄຟກັນ 60 ປາຍ. ຖ້າຢູ່ນີ້ມັນກໍຊິໂອເຄເດ້ ຈະຢູ່ນຳກັນຫຼາຍຄົນແບບໂອເຄເລີຍ ໂອເຄເລີຍ. ປະຕູເພິ່ນກໍອັດບໍ່ໄດ້ເຂົ້າໄປດອກ. ລາຄາກໍໂອເຄ. ຕົວນີ້ກໍແມ່ນເບິດນະ ຜູ້ໃດຢາກກິນໝາກຫຍັງ ຢາກກິນຫຍັງກັນ ໝາກໄມ້ຫຍັງນີ້ກິນໄດ້ເບິດນະແຖວນີ້ ເພາະວ່າມັນເປັນແບບສວນລວມເດ້ຕົວນີ້. ເປັນສວນ ເປັນນັ້ນເປັນນີ້ ກິນໄດ້ເບິດນະ ຜົມເອົາໝາກໄມ້. ອັນນີ້ກໍເປັນບາບີຄິວແລ້ວນີ້ ບາບີຄິວນີ້. Yeah, yeah. ເປັນບາບີຄິວ. I see. ເປັນອັນນັ້ນໄສ້ກອກ. Hey, where you at, on the rooftop? ອັນນີ້ກໍເປັນແຊບເລີຍນີ້ ແຊບ ແຊບຢູ່ເມືອງລາວ. Yeah. Yeah, I'm just chilling with some friends here, you see. Grilling, just grilling. ມານັ່ງຊຸມກັນກັບໝູ່ນະ. Grilling and chilling. Cat and ແວະໄປເຮືອນນະ ແວະໄປເຮືອນເຄນຄຳນະ ເຈົ້າເພິ່ນກໍອອກໄປເປີດຮ້ານນະ. ເຈົ້າມາຊິອອກໄປຫຼິ້ນນຳແມ່ມື້ນີ້ ມື້ນີ້ຊັນເດນະ ຄືຊິມ່ວນ. ແມ່ນ. ເຫັນຄົນມາຫຼາຍມື້ນີ້ນະ. Used to, I sold out every Sunday, but I don't know about today. ມື້ວານນີ້ກໍ ໂອ້ got busy yesterday too. Yesterday ຄົນມາຫຼາຍ. ແມ່ນຫວາ ຄົນຫຼາຍຫວາ? ອາເຈຣີມາຫຼິ້ນນຳ ມາຫຼິ້ນ ອາເຈຣີ came, ອາແກະ came ແມ່ນບໍ່? Then ອາເຈຣີ came. After ອາເຈຣີ came, all the local, local ເລີຍ ເຂົາສັ່ງເອົາເທື່ອເລັກເທື່ອນ້ອຍໄປ. ດີ ດີເລີຍ. Sold out ເລີຍ. ດີເລີຍ. ເຂົາມາຊື້ເທື່ອລະສອງສາມ ຜູ້ລະສີ່ ຜູ້ລະ ເອີຍ ແມ່ນ ດີເລີຍ ດີເລີຍ ມີຄົນມາຊ່ອຍ ມີຄົນມາສະໜັບສະໜູນ. ດີເລີຍ. First ອາເຈຣີມາ ເຮົານັ່ງຖ້າປະມານ 6 ໂມງປາຍນະ. ແມ່ນນະ. 6 ໂມງປາຍນະ ອາເຈຣີມາ ເຮັດອໍເດີໃຫ້ອາເຈຣີ ສາມອໍເດີ ສາມອໍເດີ ແລ້ວກໍແຂກກໍມາ ມາ. ໂອ້ ຄັກອະ ຄັກອະ. ປະມານ 9 ໂມງພຸ້ນນະ ຢືນຜັດຢູ່ຄົນດຽວ. ດີເລີຍ. ປິດຈັກໂມງມື້ຄືນນີ້? ປິດຈັກໂມງ? 9 10 ໂມງ. 10 ໂມງ. ໂອ້ ເບິດລະ ໂຊເນາະ. ດີແຫຼະ. ຜັກອີ່ຫຍັງກໍເບິດເລີຍ. So today we load up on a lot of stuff. ດີແຫຼະ. Yeah, I might bring extra today, so hopefully ມີຂອງ. ເອົາ ມື້ນີ້ເປີດຈັກໂມງວ່າຊັ້ນມື້ນີ້? ມື້ນີ້ open late ຄືມື້ອື່ນເຮົາຊິປິດຮ້ານເດ້ນະ. ມື້ອື່ນເຮົາຊິ ຈັກໂມງເດນີ້? ຊິເປີດຈັກໂມງ? 5 ໂມງ. 5 ໂມງ. ຖ້າຮອດ when I was sold out. Like, sometimes I sold out 8 ໂມງ like, fast, you know, 'cause they try ເຂົາມາ try food ເຮົາເດ້ ລາງຄົນເຂົາກໍມັກ ມັນຕ່າງເນາະ it's different, like, our style ຫັ້ນນະ ມັນ style ມາຈາກໄທເນາະ but my sister ໄປ train ຢູ່ໄທ but we use American style ແລ້ວກໍມາເຮັດຢູ່ນີ້ ມັນບໍ່ຄືກັນຫັ້ນນະ ລົດຊາດກໍ I get better, you know, ແຕ່ເຮົາມາທຳອິດເຮົາກໍຢາກ ແມ່ນ you know ບໍ່ໄດ້ເຮັດເປັນປີ ຫຍັງວ່າ so ເຮົາເຮັດຄູ່ມື້ ຄູ່ມື້ ຄູ່ມື້ ເຮົາເກັ່ງໄປ ແທ້ແລ້ວ ມັນຕ້ອງ ຕ້ອງ ຈັກໜ້ອຍກໍ start pick up idea, you know ກໍ ໂອ້ ເອົານີ້ຕັ້ງຢູ່ນີ້ ເອົານີ້ຕັ້ງ okay, okay, make it easy for you. But my first day, you know, I was like, I didn't want too many people to come. I was nervous. Now I get a lot comfortable. Yeah, you get, yeah, just know. Yeah, ຈະເຮັດໄປ you know, 'cause ບໍ່ເຮັດ ເຮົາບໍ່ຮູ້ ບໍ່ເຮັດ ເຮົາກໍຊິບໍ່ຮູ້ຈັກຫຍັງເລີຍ. So it's better to do it than learn for your mistake. If you make any mistake, you learn from it. ບາງເທື່ອໄປເຈີກັນຫັ້ນແຫຼະນະ. Yeah. ຖ້າເປີດຮ້ານນະ ແມ່ນນະ. Yeah, ເຮົາກໍໄປ yeah, let me get thing ready. Okay, okay, okay. My assistant ແລ້ວກໍ ຄິວມາຈາກເຮືອນໝູ່ແລ້ວກັນ ພໍສັກກັນ ດຽວມາຮອດເຮືອນ ໄປແວະເຮືອນເຄນຄຳໜ້ອຍໜຶ່ງ ໄປຫຼິ້ນກັບເພິ່ນໜ້ອຍໜຶ່ງ ມາຮອດເຮືອນນະ ເຮັດອາຫານໃຫ້ແມວກິນ ແກງປານະ ກິນແກງປາ ແມວລະກິນ ກິນເບິດມື້ເລີຍນະ. ເປື່ອນຫຼາຍ ກິນມັນຕ້ອງໄດ້ clean up ເລື້ອຍໆ ອາຫານແມວເຕີມເລື້ອຍໆ ອາຫານແມວກິນຫຼາຍ ກິນຫຼາຍໂພດ ໂຕໃຫຍ່ຫຼາຍມັນກິນຫຼາຍ. ໂອເຄ ເອົາແຄ່ນີ້ເດີພໍ່ແມ່ພີ່ນ້ອງເດີ ຂໍຂອບໃຈຫຼາຍໆເດີ ເຂົ້າມາແລ້ວກົດໄລກົດແຊ Subscribe ບ່າວສັກເດີ ຂອບໃຈຫຼາຍໆ.